ສະມາຊິກພັກ, ພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຮັບຟັງປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມີນາ 2025 ທີ່ສະຖາບັນເຕັກໂນໂລຊີ ແລະ ການສື່ສານ ໂດຍການເປັນປະທານຂອງສະຫາຍ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງຜູ້ເຂົ້າຮ່ວມໄດ້ຮັບຮູ້ເຖິງປະຫວັດຄວາມເປັນມາ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ. ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດລັດທິມາກເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງຕາມບັນດາຫຼັກການພື້ນຖານໃນການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງພັກນັ້ນ ກໍຄືຫຼັກການລວມໝູ່ປະຊາທິປະໄຕ, ເວລາໃດຖືສຳຄັນໃນການເສີມຂະຫຍາຍຄວາມສາມັກຄີເປັນເອກະພາບ ບົນພື້ນຖານແນວທາງນະໂຍບາຍຂອງພັກ. ພັກເຮົາຍາມໃດກໍຍຶດໝັ້ນໃນທາດແທ້, ຖືປະຊາຊົນເປັນກົກ ແລະ ມີຄວາມຈົງຮັກພັກດີຕໍ່ສິດຜົນປະໂຫຍດລວມຂອງຊາດ, ຂອງປະຊາຊົນ, ຖືການສະໜັບສະໜູນຂອງປະຊາຊົນເປັນສິ່ງສຳຄັນໃນການຕັດສິນບົດບາດນຳພາ ແລະ ກຳອຳນາດຂອງພັກ, ມີຄວາມເປັນເຈົ້າການໃນການປັບປຸງແບບແຜນວິທີການນຳພາຂອງພັກ, ການເຄື່ອນໄຫວຕິດແທດກັບປະຊາຊົນ, ເຄົາລົບສິດເປັນເຈົ້າຂອງປະຊາຊົນ, ເຮັດທຸກສິ່ງທຸກຢ່າງເພື່ອຄວາມຮັ່ງມີຜາສຸກຂອງປະຊາຊົນ ແລະ ຄວາມມັ່ງຄັ່ງເຂັ້ມແຂງຂອງປະເທດຊາດ. ພັກໄດ້ສະແດງຄວາມກ້າຫານ, ກ້າປະເຊີນໜ້າກັບບັນຫາຕ່າງໆ, ຕົວຈິງ, ກ້າຮັບເອົາຄວາມຈິງ ແລະ ກ້າປ່ຽນແປງຕົນເອງ ໂດຍການນຳພາເດັດຂາດໂດຍກົງຮອບດ້ານ, ກຳອຳນາດຕາມກົດໝາຍ, ເຊີດຊູລັກສະນະນຳໜ້າຂອງພັກ ແລະ ຄວາມເປັນແບບຢ່າງຂອງສະມາຊິກພັກ, ມີຄວາມເດັດດ່ຽວ, ເຂັ້ມງວດໃນການຈຳກັດການແກ້ໄຂປາກົດການຫຍໍ້ທໍ້ທີ່ເຮັດໃຫ້ພັກເສື່ອມອິດທິພົນ, ບົດບາດ ແລະ ຄວາມເຊື່ອໝັ້ນຈາກປະຊາຊົນ. ພັກເຮົາເວລາໃດກໍຍຶດໝັ້ນຈິດໃຈຊາດ, ເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າໃນການເສີມກຳລັງແຮງພາຍໃນຊາດ, ສົມທົບກັບການພົວພັນຮ່ວມມືກັບບັນດາປະເທດເພື່ອນມິດ, ຍຸດທະສາດ ແລະ ຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກພາຍນອກຢ່າງມີຫຼັກການ ແລະ ສ້າງເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.